ໂອ້ຍ ໂທລະສັບກໍຕາຍພີ່ນ້ອງ ເຫຼືອເລຢູ່ໂທລະສັບກໍ ອູ້ ເມື່ອຍເດ້. ຝົນຕົກນະ. ຈັກມັນຊິນັອກມື້ໃດ ເປັນເສັ້ນກະຊາກຢູ່. ເຊື້ອໂຕໃດມັນແຮງນະ ກິນຂ້າມັນໂລດ ຈວດມັນໂລດນີ້. ເປັນຢາພີ່ນ້ອງເອີຍ. ຈົນເມື່ອຍແຮງກໍສະຫຼົບເລີຍ. ແບບຈົນບູບເລີຍບໍ່? ໂດຍ. ໂອ້ ຈົນເມື່ອຍແລ້ວ ຈົນຢາກຕາຍເດ້. ກັນຊົງວ່າຊັ້ນນະ ກັນຊົງຕົກ. ໂດຍ. ປົກກະຕິກໍມື້ນີ້ແຫຼະ ຕາມທີ່ນັດໝາຍວ່າຊິໃຫ້ພໍ່ຊ່າງເພິ່ນຊ່ວງບ່າຍໂມງແລ້ວຊິມາດຳເນີນການ ເພາະວ່າມັນແດດ. ເພາະລອບເຊົ້າມື້ນີ້ນັ້ນ ທາງຊ່າງເພິ່ນຍົກບ້ານຂອງທາງນ້ອງລັງພີ່ນ້ອງ. ໂດຍ. ນ້ອງລັງຢູ່ບ້ານສຳຫາພຸ້ນ ແຕ່ວ່າບໍ່ເຊີງກໍຍັງ ພຸ້ນເດີນີ້ເນາະ ຟ້າຝົນນີ້ກໍໄດ້ ໂພດພີ່ນ້ອງເອີຍເນາະ. ໂອ້ ໃສ່ເກີບອີແຕະມາຊ້ຳ ເກີບບູດບໍ່ມີພີ່ນ້ອງເອີຍ. ຊື້ແລ້ວໃສ່ແລ້ວມັນກັດຕີນ ມັນກັດແບບເຈັບນະພີ່ນ້ອງເນາະ ກໍເລີຍບໍ່ໃສ່ ໃສ່ເກີບອີແຕະເອົາ. ໂອ້ຍເນາະ ເອົາ ຄືເກົ່າຄືເດີມພີ່ນ້ອງເນາະ ເປີດຟ້າມຸມກ້ອງມາກະຟ້າຝົນຕົກລິນ ອາດຈະເບິດມື້ແລ້ວລະມື້ນີ້ກະພີ່ນ້ອງເນາະ. ມື້ເຊົ້ານີ້ກະຕິດຕາມທາງວຽກງານ ທາງເຂດນ້ອງພະລັກເນາະ ຕໍ່ເພິງເຊຍ. ຫຼັງຈາກນັ້ນກະກິນເຂົ້າກິນນ້ຳພີ່ນ້ອງເນາະ ຫວນຕາມາຢູ່ທີ່ເຂດແມ່ນ້ອງເອີງກ່ອນບາດນີ້ພີ່ນ້ອງເນາະ. ເປັນຈັ່ງໃດເດ້? ຢູ່ບ້ານຢູ່ເຮືອນຊານລານຊ່ອງຢູ່ບໍ່? ບໍ່ໄດ້ນັດໄດ້ໝາຍຊ້ຳ ຈະວ່າໄປຫາໜໍ່ມົງໜໍ່ໄມ້ ຫາຢູ່ຫາກິນບໍ່ຈັກພີ່ນ້ອງເນາະ. ເອົາ ກະດຽວມາພູດມາຄຸຍເພີ່ມເຕີມນຳກັນອີກເນາະ ສຳລັບທາງບ້ານເຮືອນຊານຂອງທາງແມ່ນ້ອງເອີງເນາະ ເພາະວ່າຫຼາຍຄູ່ຫຼາຍຄົນ ພີ່ນ້ອງ FC ເຮົາກະລໍລຸ້ນລໍຊົມລໍເບິ່ງຢູ່ເນາະພີ່ນ້ອງເນາະ. ແຕ່ວ່າກະນີ້ແຫຼະພີ່ນ້ອງເອີຍເນາະ ຟ້າຝົນນີ້ເຮັດຫຍັງບໍ່ໄດ້ເລີຍພີ່ນ້ອງເນາະ ຄັນຟ້າຝົນຕົກແຮງນີ້ກະຕົກລິນເບິດມື້ເລີຍ. ເອົາ ຫັ້ນແຫຼະເນາະ ດຽວເຮົາພູດຄຸຍນຳກັນພ້ອມທັງແມ່ນ້ອງເອີງຫັ້ນແຫຼະພີ່ນ້ອງເນາະ ກຳລັງຍ່າງຂຶ້ນໄປເຮືອນລາວ ລົດກະບໍ່ເຊີງຈອດໄວ້ຢູ່ລິມທາງໝ່ອງຕົ້ນຕະກົບພຸ້ນແຫຼະ. ນີ້ກະຍ່າງຂຶ້ນມາພີ່ນ້ອງ ເບິ່ງຂີ້ຕົມ. ໂອ້ຍ ຍັງບໍ່ລະວັງນີ້ ລົ້ມນີ້ປີ້ນທ້ອງແລ້ວເດ້ນີ້ພີ່ນ້ອງເອີຍເນາະ. ໂອ້ໂຫ ໄປ ດຽວໄປຕໍ່ກັນພີ່ນ້ອງເອີຍ ຢູ່ເຮືອນຊານບໍ່ເນາະນີ້ ເນາະ. ໂອ້ ເນາະ ກະຕູບນ້ອຍພຸ້ນ ເບິ່ງແດ່ ສະບາຍດີເດີ. ໂດຍ ໂດຍ ເອົາເນາະ ຜ່ານໄປສອງມື້ປາຍເນາະ ຫຼືວ່າສາມມື້ສີ່ມື້ແລ້ວແຫຼະພີ່ນ້ອງເນາະ. ມື້ນີ້ກັບເຂົ້າມາກະຝົນຟ້າຕົກຄືເກົ່າ. ໂອ້ຍ ຊາດ ອັນນີ້ໜໍ່ໄມ້ເນາະ ອັນນີ້ ນ້ອງຕີບໍ່ໄປຫານີ້ນະ? ໂດຍ ໂດຍ ເອົາ ປຽກເປ້ຍລາວກໍເນາະ ເສື້ອຜ້າໜ້າແພ. ໂອ້ຍ ໜາວເດ້ແບບນີ້ ຝົນຕົກລິນນີ້ໜາວເດ້ພີ່ນ້ອງເອີຍ. ນີ້ເນາະ ເອົາ ໜໍ່ມົງໜໍ່ໄມ້ ມີຫອຍມານຳ. ຫາພໍໄດ້ກິນອັນນີ້ເນາະ. ຄັນວ່າຫາເລັກຫາຂາຍນີ້ຊິຫຼາຍກວ່ານີ້. ຫາໃຫ້ແມ່ເຮັດໜໍ່ໄມ້ດອງ. ນີ້ຫາເຮັດໜໍ່ໄມ້ດອງ. ເຮັດໜໍ່ໄມ້ດອງບໍ່? ນາງເອີງ. ໂອ້ຍ ໃຫ້ແມ່ເຮັດໜໍ່ໄມ້ດອງ. ໂທດດີໆເນາະ. ໃຫ້ແມ່ເຮັດໜໍ່ໄມ້ດອງ. ໂອ້ ພີ່ນ້ອງເອີຍເນາະ ຟ້າຝົນນີ້ໂຄດແດະອັນນີ້. ໂອ້ ຫອຍກະສຳວ່າໜ່ວຍນ້ອຍ ບໍ່ມີຮອດເນື້ອຮອດໜັງນະອັນນີ້ເນາະ ນ້ອຍແຮງ. ເອົາລະພີ່ນ້ອງເນາະ ກຳລັງປອກໜໍ່ໄມ້ຢູ່ ກຳລັງລ້າງ ມັນຊິຕົ້ມໄດ້ນີ້ເນາະ. ໂດຍ. ໂອເຄ ໂອເຄ ດຽວຈັ່ງມານັ່ງນຳກັນຢູ່ມຸມນີ້ອີກຈັກເລັກຈັກນ້ອຍພີ່ນ້ອງເອີຍ. ຜູ້ຈຸໄຟກັນເນາະ ມືດເບິດເລີຍ. ເອົາ ແປັບໜຶ່ງພີ່ນ້ອງເອີຍ ເນາະ ເອົາ ຂະມຸກຂະມຸມອັນນີ້ເນາະ. ເອົາ ຫຍັບເຂົ້າມາໃກ້ໆກໍໄດ້ ຢ້ານວ່າມັນຊິອັນນີ້ ພີ່ນ້ອງເອີຍເນາະ ຟ້າຝົນນີ້ກໍໄດ້. ເອົາ ຂະໜາດໄຟນີ້ກໍຍັງຈຸບໍ່ຕິດເນາະ ຈັກສ່ຳໃດແຫຼະ ຟ້າຝົນມັນປຽກ. ເອົາ ນັ່ງຝັ່ງນີ້ກໍໄດ້. ນີ້ກໍອ້ວນໃຫຍ່ເນາະ. ເອົາ ແມ່ກໍໄປອາບນ້ຳແລ້ວ ອັນນີ້ ໂດຍ ໄປອາບນ້ຳແລ້ວມາເລີຍ. ເອົາ ໂຈມໃສ່ລົດ ເອົາ ຕົ້ມໄວ້ພໍໄດ້ກິນເນາະ. ກິນແຕ່ໜໍ່ໄມ້ ກິນແຕ່ອາບັງແຫຼະ ຊ່ວງໜ້າຝົນນີ້ກໍໄດ້. ເອົາ ໜໍ່ໄມ້ກ່ອນເນາະ. ເອົາ ຈັກຊິຊື້ຫຍັງມາຝາກ ເອົາໄວ້ຫັ້ນແຫຼະເດີ. ແບ່ງກັນພີ່ນ້ອງເອີຍ. ໂອ້ຍເນາະ. ເອົາລະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເນາະພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຟ້າຝົນຕົກປາຍໆເນາະ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ເດີນທາງມາກະມາມື້ວານນີ້ ແຕ່ວ່າມັນຄ່ຳກ່ອນ ບວກກັບຟ້າຝົນຕົກແດ່ ໂດຍ ກໍເລີຍມາພົບມາເຈີກັນ ກະຊິເຂົ້າບ່າຍໂມງແລ້ວແຫຼະພີ່ນ້ອງ ຄັນຊິເວົ້າກັນເນາະ. ເອົາລະ ດຽວຄ່ອຍຢູ່ກໍໄດ້. ເຮົາກະໃຫ້ເນາະ ຫຼາຍຜູ້ຫຼາຍຄົນ ທາງພີ່ນ້ອງ FC ເຮົາກະອາດຈະລໍລຸ້ນລໍຊົມຢູ່ ສຳລັບທາງບ້ານເຮືອນຊານລານຊ່ອງເນາະ. ແຕ່ວ່າໂດຍຄວາມທີ່ຟ້າຝົນນີ້ແຫຼະພີ່ນ້ອງ ບໍ່ເປັນໃຈ ໂດຍ ທຳໃຫ້ປົກກະຕິນີ້ຕາມຫຼັກນີ້ ມື້ນີ້ນີ້ບໍ່ແຊງຊິໃຫ້ທາງຊ່າງນີ້ເພິ່ນມາ ໂດຍ ດຳເນີນການເດ້ ມາວັດ ໂດຍ ມາເຄິ່ງ ແລ້ວກະຊິໄດ້ສັ່ງແຮ່ຊາຍມາລົງພີ່ນ້ອງ. ໂດຍ ແຕ່ວ່າມັນຕົກແຕ່ເຊົ້າເລີຍ ແລ້ວກະມື້ອື່ນອີກຊິຕົກອີກເບິດມື້ອີກນີ້. ໂດຍ ມື້ອື່ນມື້ຮືອີກນີ້. ໂດຍ ໂອ້ ເນາະ ຍາກພີ່ນ້ອງເອີຍ. ເອົາ ບໍ່ເປັນຫຍັງເນາະ ລໍໃຫ້ຟ້າຝົນເຊົາກ່ອນເນາະ. ໂດຍ ກໍຈັ່ງວ່າກັນພີ່ນ້ອງເອີຍ. ໂດຍ ນີ້ແຕ່ວ່າເຮົາມາແຈ້ງນຳກັນກ່ອນນີ້ແຫຼະເນາະ. ໂດຍ ເຮັດຈັ່ງໃດເຮົາກໍຢາກເຮັດຢູ່ພີ່ນ້ອງເອີຍ ແຕ່ວ່າຟ້າຝົນມັນບໍ່ເປັນໃຈ ກໍໄດ້ຊະລໍກ່ອນນັ້ນແຫຼະ. ມັນຕົກຕະຫຼອດ. ບໍ່ໄດ້ເຊົາ. ເປັນຈັ່ງໃດສະ ກະຕູບເຈົ້ານອນອັນນັ້ນຢູ່ບໍ່? ປຽກເດ້ ບ່ອນເຂົ້າຕອກເດ້. ເຂົ້າປຽກບໍ່ດຽວນີ້ນະ? ໂດຍ ເພາະວ່າມັນຕົກແທ້ຕົກວ່າເນາະ ຕົກແບບ ໂດຍ ປ້າ ພີ່ນ້ອງເອີຍ ໂຄດອີ່ຫຼີ ຕົກແຮງນະ. ຄັນຕົກຄ່ອຍກໍບໍ່ໄດ້ປຽກ. ບ່ອນເຂົ້າຕອກກໍປຽກ ເຮົາເຮັດຊົ່ວຊິຕົກ. ຫຍັງເກາະ? ກະຕົກເດ້ ກະຕົກໂສດ ກະຕົກສະເດີງ. ເປັນຫຍັງເດ້ ເວົ້າໃຫ້ເຂົ້າໃຈນຳດີກວ່າ. ເຮົາຮູ້ສາລາ ຄືຫຍັງ ເອົາ ຝົນຕົກລົງມາ. ໂດຍ ຝົນຮົ່ວບໍ່? ໂດຍ ຝົນຮົ່ວຝົນລິນບໍ່? ເອົາ ກະຕົກ. ອໍ ໂອ້ຍເນາະ. ເອົາ ເພື່ອຊິເຂົ້າໃຈກັນພີ່ນ້ອງເນາະ ກໍນີ້ຈັ່ງຊີ້ແຫຼະ. ກໍແລ້ວຈັ່ງໃດກໍຊ່ວງໜ້າຝົນເນາະ. ໂດຍ ມີແຕ່ເຮົານີ້ແຫຼະ ລະມັດລະວັງເອົາແຫຼະ. ຄວັນແທ້ນີ້ບໍ່? ມັນຊິແສບຕາໄດ້ບາດນີ້. ເອົາ ຫວີກ່ອນ ຫວີກ່ອນ. ໂອ້ຍ ເອົາລະ ເອົາລະເນາະ. ມັນຟ້າຝົນຕົກລິນແຫຼະ ຈຸຟືນຈຸໄຟນີ້ກໍບໍ່ຄ່ອຍຢາກລຸກໄດ້ພີ່ນ້ອງເອີຍເນາະ. ເປັນຈັ່ງໃດ ອັນໃບທີ່ດິນເອົາມາແລ້ວບໍ່? ມາເກັບໄວ້ແລ້ວ? ຍັງ. ເອົ້າ ຄືບໍ່ ຄືແຕ່ເຫິງແລ້ວ ເປັນຈັ່ງໃດ? ເຮົາຖາມແລ້ວ ເຮົາໄປຖາມ ຖາມແຕ່ເຫິງໄດ໋. ໂດຍ ລາວເວົ້າຍັງເຈັບເດ້. ໃຜເຈັບ? ຜູ້ບ້ານ ຜູ້ບ້ານເຈັບທ້ອງ. ຮະ? ຜູ້ບ້ານທ່ານວ່າໄປແລ້ວ ແລ້ວຊິ ລາວປ່ວຍຊັ້ນບໍ່? ຮູ້ກັນຢູ່ບ້ານຢູ່ນັ້ນເດ້. ຢູ່ບ້ານເຮົານີ້ເປັນໄຂ້ເດ້. ລາວໄປຫາຢູ່ບ້ານຄຳບໍ່ໄດ້. ແຕ່ວ່າຄົນທີ່ປະທັບຕານີ້ຄືລາວຫັ້ນເນາະ. ບັດນີ້ລາວໄປສະຫວັນ. ໂດຍ. ໂອ້ ເອົ້າ ໄປຍັງຄືເຫິງແທ້. ເຫິງບໍ່ໄດ້ມາ. ໂອ້. ເຂົາໄປຫາບໍ່ໄດ້. ເຮົາໄປຖາມແລ້ວ. ເພິ່ນວ່າກັນຊະພີ່ນ້ອງເນາະ. ແຈ້ງຢູ່ບໍ່ນ້ອງ? ເປັນແນວໃດອີກ? ມັນເດ້ງອອກບໍ່? ໂອ້ ເດີພີ່ນ້ອງ. ໂອ້ຍ ໂທລະສັບກໍຕາຍພີ່ນ້ອງ ເຫຼືອເດຢູ່ໂທລະສັບກໍ ອູ້ ເມື່ອຍເດ້. ຝົນຕົກເລີຍ. ຈັກມັນຊິນັອກມື້ໃດ ເປັນເສັ້ນກະຊາກຢູ່ເນາະ. ເອົາ ເອົາແຫຼະເນາະ ເປັນຈັ່ງໃດ ອັນໄອເດ້ ໄຄແລ້ວບໍ່? ໄຄແລ້ວ. ບໍ່ໄດ້ໄອຕະຫຼອດບໍ່? ໂດຍ. ຄັນວ່າໄອຕະຫຼອດນີ້ ຢ້ານວ່າອັນນີ້ໄດ໋ພີ່ນ້ອງເອີຍເນາະ ຢ້ານວ່າໄອເຮື້ອລັງເນາະ ໄອແຫ້ງເພິ່ນຮ້ອງ ໄອແຫ້ງ ໄອເຮື້ອລັງ ໄອແບບຊີ້ນີ້ ໂອ້ຍ ໄອນີ້ຕິດເດ້ແບບນີ້ ຕິດຄົນເດ້. ບໍ່. ຢ້ານຄືກັນເດ້ຂ້ອຍກະ. ບໍ່ ເຮົາ ເຈົ້າບໍ່ໄດ້ໄອບໍ່? ຈັກມື້ແລ້ວເຈົ້າບໍ່ໄດ້ໄອນີ້? ສອງມື້ນີ້ ຫ້າມື້ນີ້. ອໍ ຖືວ່າໄອມາຄືແຕ່ເກົ່ານັ້ນເຊົາແລ້ວເນາະ? ເຊົາແລ້ວ. ບໍ່ ຢ້ານວ່າໄອຕະຫຼອດນັ້ນ. ບໍ່. ເພິ່ນຮ້ອງວ່າໄອໂລກປອດ ໂລກປອດແຫ້ງ. ບໍ່. ໄອໂຕນີ້ນີ້ ໄອແບບເຮົາເຮັດວຽກ ເຮັດວຽກຂີ້ເຫຍື້ອເດ້. ໂອ້ຍ ຄວັນອັນນີ້ກໍພໍແຮງອັນນີ້ເນາະ ແປວ່າໄອແຫ້ງນະ ມັນຊິທຳໃຫ້ແບບຕິດຄົນອື່ນ. ບໍ່ ນະ. ບໍ່. ເຈົ້າເຊົາແລ້ວບໍ່? ເຊົາແລ້ວ. ຄັນບໍ່ເຊົາແລ້ວ ຢາຂ້າເຊື້ອ ເຊື້ອໂຕໃດມັນແຮງນະ ກິນຂ້າມັນໂລດ ຈວດມັນໂລດນີ້. ເປັນຢາພີ່ນ້ອງເອີຍ ຢາແກ້ໄອ. ອັນນີ້ຢາຂ້າເຊື້ອ ໂຕນີ້ກະ ອັນນີ້ນີ້ ຈະກິນຢ່າງລະ ຄັນວ່າມັນໄອແຮງ ກິນຢ່າງລະສອງເມັດກໍໄດ້ ໂຕນີ້ເດີ. ໂດຍ. ຄັນວ່າໄອທຳມະດານີ້ກິນເມັດໜຶ່ງ ໂຕນີ້ກໍເມັດໜຶ່ງເດີ. ໂດຍ. ຊື້ມາໃຫ້ຢ່າງລະສອງແຜງພີ່ນ້ອງເນາະ. ອັນນີ້ກະທາງພໍ່ລຸງເນາະ ທາງພໍ່ລຸງຢູ່ທາງຕ່າງປະເທດພີ່ນ້ອງເນາະ ທາງພໍ່ລຸງເພິ່ນຝາກເງິນມາໃຫ້ບ່າວຊຽງ ແລະ ຊື້ຢາມາໃຫ້ລາວພີ່ນ້ອງເອີຍ. ກໍນີ້ແຫຼະ ເອົາໄວ້ກິນເດີ. ໂດຍ. ຄັນວ່າໄອນີ້ແກະໃສ່ໂລດນີ້. ໂດຍ. ຈັດໄປເລີຍໂລດນີ້ ຢ່າງລະເມັດກໍໄດ້ເນາະ. ໂດຍ. ຄັນວ່າເຈົ້າໄອແຮງ ໄອແບບເອົາເປັນເອົາຕາຍ ໄອແບບບໍ່ກິນເຂົ້າກິນນ້ຳນັ້ນ. ໂດຍ. ຈັດໄປໂລດສອງເມັດເດີ. ໂດຍ. ນ້ອງມັນໄອແບບ ໂອ້ຍ ໄອເມື່ອຍຫັ້ນແຫຼະ ຄັນຊິເວົ້າກະ. ໂດຍ. ນີ້ແຫຼະ ເອົາໄວ້ເດີ ເອົາໄວ້ສູງໆ ຢ້ານລູກເຈົ້າຊິດິນເດີ. ໂດຍ. ອັນນີ້ທາງພໍ່ລຸງເພິ່ນຝາກເງິນມາໃຫ້ບ່າວຊຽງໄດ້ຊື້ມາໃຫ້ລາວພີ່ນ້ອງເນາະ. ຖ້າວ່າຍັງບໍ່ໄຄກະ ພໍ່ລຸງລາວວ່າໃຫ້ບ່າວຊຽງນີ້ພາລາວໄປເອັກຊະເຣເບິ່ງ ເອັກຊະເຣສ່ອງເບິ່ງນະ ວ່າມັນກ່ຽວກັບແບບໃນແບບໃດຫັ້ນນະ. ໂດຍ. ແຕ່ວ່າເຈົ້າເຊົາແລ້ວເນາະ? ໂດຍ. ແບບເຮົາເປັນແບບນີ້ ເຮົາເປັນເວລາເມື່ອຍນີ້ຈົນຢາກຕາຍເດ້ ແບບນີ້ນະ ເຮົາຢ້ານເປັນຕັດສົ່ງບໍ່? ໂອ້ ບໍ່ແມ່ນໄອ ມັນກໍໄອກ່ຽວກັບປອດແຫຼະເນາະ ປອດບໍ່ແຂງແຮງ. ກັນຊົງບໍ່ແມ່ນນະ ກັນຊົງນີ້. ເຮົາເວລາເມື່ອຍຈົນຢາກສະຫຼົບເດ້ ແບບນີ້. ກ່ຽວກັບປອດ ປອດບໍ່ແຂງແຮງ ປອດບໍ່ແຂງແຮງ ເວລາເຈົ້າເຮັດວຽກໜັກແຫຼະ ມັນຊິໄອແມ່ນບໍ່? ມັນຊິໄອ ແລ້ວບາດນີ້ມັນກະຊິອັນນີ້ພີ່ນ້ອງ. ໂອ້ຍ ໄປເອົານ້ຳມາຫົດຊະໄປ ມັນຄືຄວັນແທ້ນີ້. ເກີດມາເຮົາຊຸກ ຕ້ອງນັ່ງຫວີຕະຫຼອດເນາະ. ໂດຍ. ແສບຕາເລີຍພີ່ນ້ອງ. ໄປນັ່ງຢູ່ໃສເນາະ ໄປນັ່ງຢູ່ກະຕູບລາວກໍມືດຊ້ຳ. ໂດຍ. ເອົາ ຫັ້ນແຫຼະ ເອົາໄວ້ກິນເດີ. ໂດຍ ຂອບໃຈ. ອັນນີ້ດອກ ມີແຕ່ໄອແຫະໆຢູ່ດອກ. ໂອ້ຍ ພີ່ນ້ອງເນາະ. ເອົາ ນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກທາງພໍ່ລຸງເນາະ. ໂດຍ. ທາງພໍ່ລຸງ FC ເພິ່ນຢູ່ຕ່າງປະເທດພີ່ນ້ອງເນາະ ຫຼືວ່າຢູ່ອາເມລິກາເນາະ ເພິ່ນເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ. ໂດຍ. ເພິ່ນກໍຕິດຕາມທາງແມ່ນ້ອງເອີງຢູ່ຕອນນີ້ນະ ພີ່ນ້ອງເນາະ ຫຼາຍໆເຄສ ຄັນຊິເວົ້າກໍ ແຕ່ວ່າເພິ່ນເຫັນແມ່ນ້ອງເອີງໄອ ແລ້ວກໍໃຫ້ບ່າວຊຽງໄດ້ຊື້ຢາມາຝາກ ແລ້ວກໍກິນໃຫ້ມັນເຊົາເດີ. ໂດຍ. ນັ້ນແຫຼະ ບໍ່ແມ່ນວ່າຊື້ຢາມາແລ້ວບໍ່ກິນກໍບໍ່ໄດ້ແຫຼະເນາະ. ໂດຍ. ແມ່ນບໍ່ ມັນຊິບໍ່ເຊົາ. ເພິ່ນຮ້ອງວ່າເວລາເມື່ອຍມານີ້ໄອເນາະ. ໂດຍ. ກ່ຽວກັບປອດ. ໂດຍ. ປອດບໍ່ແຂງແຮງ. ໂດຍ. ແມ່ນຢູ່ວ່າໄປເຮັດວຽກເຮັດງານຕະຫຼອດ ແຕ່ວ່າແບບວ່າປອດນີ້ມັນບໍ່ແຂງແຮງເດ້. ໂດຍ. ໄປເຮັດວຽກກັບອອກກຳລັງກາຍນີ້ມັນບໍ່ໄດ້ຄືກັນເດ້ພີ່ນ້ອງເອີຍ. ໂດຍ. ອອກກຳລັງກາຍມັນຊິດີກວ່າ ແຕ່ເຮັດວຽກໜັກ ເພິ່ນຮ້ອງວ່າເຮັດວຽກມັນໜັກແລ້ວມັນເມື່ອຍ. ໂດຍ. ກ່ຽວກັບກັນຊົງບໍ່ ຫຼືວ່າຈັ່ງໃດ ຄືຈະເວົ້າຫັ້ນແຫຼະເນາະ ແລ້ວມັນກໍຊິມີສ່ວນ. ຈົນເມື່ອຍແຮງກໍສະຫຼົບເລີຍ. ແບບຈົນວູບເລີຍບໍ່? ໂດຍ. ໂອ້ ຈົນເມື່ອຍແລ້ວ ຈົນຢາກຕາຍເດ້. ກັນຊົງວ່າຊັ້ນນະ ກັນຊົງຕົກ. ໂດຍ. ກັນຊົງຕົກຫັ້ນແຫຼະພີ່ນ້ອງ ຕ້ອງລະວັງເນາະ ເວລາເຮັດວຽກ. ໂດຍ. ບາງເທື່ອຍ່າງນີ້ກໍກອງພື້ນມາ ເປົ່າພື້ນ ເປົ່າໄຟນີ້ກໍບໍ່ໄດ້ເລີຍ. ເປົ່າໄຟ ຕາ ມັນມືດເລີຍ ຢາກລົ້ມ ແບບສະຫຼົບເລີຍ. ອອກຢູ່ໄຟກໍສະຫຼົບເລີຍ. ກ່ຽວກັບກັນຊົງໄດ້ນີ້ເນາະ. ໂດຍ. ເນາະ ແບບວູບບໍ່? ໂດຍ. ໜ້າບຶບ ແບບວ່າມັນບຶບມາບາດດຽວ. ໂດຍ. ໂອ້ຍ ແມ່ນແລ້ວຊະ. ໂອ້ ລະວັງເດ້ໂຕນີ້ນີ້. ບາງເທື່ອໄປຫາຫ້ວຍ ໄປຫາຢູ່ຫາກິນໄປຄົນດຽວນີ້ ເຮັດວຽກໜັກມານີ້ ວູບມານີ້ ຕະຫຼອດເຮົາລົ້ມເດ້. ຫາໜໍ່ໄມ້ ເວລາເມື່ອຍຖືໜໍ່ໄມ້ຫຼາຍກໍລົ້ມກໍ ຍາກເດ້ໂຕນີ້ນີ້. ໂອ້ ຕ້ອງລະມັດລະວັງເດ້ເນາະ. ໂດຍ. ເມື່ອຍແລ້ວຈົນຢາກຕາຍ. ເວລາເຮັດວຽກນີ້ ເຮັດວຽກຫຼາຍເດ້. ເອົາ ມັນເມື່ອຍແຫຼະເນາະ. ປົກກະຕິແລ້ວພີ່ນ້ອງ. ເມື່ອຍກໍຈົນຢາກຕາຍ. ໂອ້ຍເນາະ ກັນອ່ອນຢູ່ກະຈາກເນາະວ່າຕິ. ເອົາ ຫັ້ນແຫຼະເນາະ ກະ ໂດຍ ລະມັດລະວັງເນາະ. ໂດຍ. ວ່າກັນຊະພີ່ນ້ອງ. ຟ້າຝົນນີ້ຕົກເບິດມື້ຢູ່ແລ້ວມື້ນີ້ກະ. ໂດຍ. ທັງໄມ້ຫອກຂອກຕາເຮົາກໍຄືເກົ່າຫັ້ນແຫຼະເນາະ. ໂດຍ. ໂອ້ ຄັນຢູ່ເຮືອນກໍຄືກັນ ຢູ່ນະ ກໍຄືຕະດັງຕະດັງ ຄັນເອົາເດີນລະກະເລີຍຢູ່. ຢູ່ເຮືອນກໍເມື່ອຍ. ໂດຍ. ຄັນໄປຫາຢູ່ຫາກິນນະບໍ່ເມື່ອຍ ແບບນີ້ບໍ່? ຄັນໄປໄຄໆແດ່ແບບນີ້ ໄຄໆແດ່ ຄັນຢູ່ນີ້ເມື່ອຍໝົດ. ເມື່ອຍສ່ຳໃດ ຢູ່ເຮືອນເມື່ອຍໝົດ ໂຕນເມື່ອຍໝົດເດ້. ແມ່ນຫັ້ນແຫຼະເນາະ. ຢ້ານເປັນຊົງ. ກັນຊົງຫັ້ນແຫຼະ ຄັນຊິເວົ້າກັບພວກເຮັດວຽກເມື່ອຍ ເຮັດວຽກຫຼາຍໆແຫຼະ ເວລາມັນວູບມານີ້ ແບບຂໍໂທດຂໍອະໄພເດີອ້າຍ ແບບຂໍມາລະຍາດເດີ ຄື ຍ່ຽວເຮົາກໍເຫຼືອງເລີຍແບບນີ້. ຕອນນີ້ບໍ່? ໂດຍ. ເຈົ້າບໍ່ໄດ້ກິນນ້ຳ ກິນນ້ຳໜ້ອຍບໍ່ຈັກ? ໂດຍ. ກິນນ້ຳຫຼາຍຢູ່ບໍ່? ບໍ່ໄດ້ຫຼາຍປານໃດ. ກິນນ້ຳຫຼາຍໆ ບາງເທື່ອກໍມີສ່ວນ ວ່າກິນນ້ຳໜ້ອຍ ແລ້ວກໍບາງເທື່ອຍ່ຽວນີ້ກໍເຫຼືອງ. ເຮົາກິນນ້ຳຫຼາຍນີ້ ເຮົາຄ້າຍໆວ່າຮ່າງກາຍເຮົາມັນຂາດນ້ຳຫຼາຍເດ້. ເຈົ້າລອງກິນນ້ຳຫຼາຍໆເບິ່ງແດ່ ຄັນວ່າມັນຊິຍ່ຽວ ມັນຊິຂາວດອກ ມັນເປັນກັນທຸກຄົນຕົວນີ້ນະ. ໂດຍ. ແຕ່ວ່າຖ້າກິນນ້ຳຫຼາຍມາແລ້ວ ຍັງຍ່ຽວຍັງເຫຼືອງຢູ່ນີ້ ບໍ່ແມ່ນແລ້ວນີ້ ຮ່າງກາຍນີ້ຜິດປົກກະຕິແລ້ວ. ຕ້ອງມີຫຍັງສັກຢ່າງແຫຼະຢູ່ໃນຮ່າງກາຍເຈົ້າເນາະ. ເວລາເຮົາເມື່ອຍແຮງກໍແບບນີ້ແຫຼະ ຍ່ຽວເຮົາ. ເນາະ ນະ ເອົາແຫຼະ ກະໂຍກຍ້າຍໄປທາງໄມ້ນັ້ນກະຈັ່ງວ່າກັນເນາະ ປົກໄວ້ຢູ່ ພີ່ນ້ອງເອີຍ. ປົກກະຕິກະມື້ນີ້ແຫຼະ ຕາມທີ່ນັດໝາຍວ່າຊິໃຫ້ພໍ່ຊ່າງເພິ່ນຊ່ວງບ່າຍໂມງແລ້ວຊິມາດຳເນີນການ ເພາະວ່າມັນແດດ. ເພາະວ່າລອບເຊົ້າມື້ນີ້ນັ້ນ ທາງຊ່າງເພິ່ນຍົກບ້ານຂອງທາງນ້ອງລັງ ພີ່ນ້ອງເອີຍ. ນ້ອງລັງຢູ່ບ້ານສຳຫາພຸ້ນ ແຕ່ວ່າບໍ່ເຊີງກໍຍັງບໍ່ທັນໄດ້ເຂົ້າໄປຢູ່ ເພາະວ່າຟ້າຝົນຕົກແຮງ ເຮັດຫຍັງກໍບໍ່ໄດ້. ຄືຈັ່ງຊີ້ແຫຼະພີ່ນ້ອງເອີຍ ມາກໍລຳບາກແຮງເນາະ. ເອົາ ອັນນັ້ນກໍຈັ່ງວ່າກັນ. ທີນີ້ທາງບ່າວບຸນບ້ານປ່າເຂົ້າມາບໍ່? ໂດຍ. ມາ ສົ່ງເງິນເດ້ ບ່າວລີ ມາສົ່ງເງິນ. ໂດຍ. ໂອ້ຍ ຄັກແທ້ ມາສົ່ງເງິນ. ໂດຍ. ໂອ້ ມາມອບເງິນເນາະ. ໂດຍ. ເທົ່າໃດອັນນະ? ລາວເວົ້າ ລາວມາມອບໃຫ້ເລີຍບໍ່? ໂດຍ. ເທົ່າໃດນະ? 2 ລ້ານປາຍເລີຍ. 2 ລ້ານ. ອໍ 2 ລ້ານປາຍ. ໂດຍ. ປາຍມັນເທົ່າໃດ? 2 ລ້ານ 2 ລ້ານແສນໜຶ່ງ. 2 ລ້ານ 1 ແສນ. ໂດຍ. ໂອ້ຍ ສະ ເນາະ. ເວົ້າ ມອບ ໃຫ້ເຮົານັບ ເຮົາບໍ່ຮູ້ ເຮົາເວົ້າ. 2 ລ້ານກັບ 1 ແສນຊັ້ນບໍ່? ໂດຍ. ເອົາ ອັນນີ້ກະທາງຜູ້ໃຫຍ່ເພິ່ນຝາກມາໃຫ້ໄວ້ສ່ວນໂຕເນາະ. ໂດຍ. ດີແລ້ວເນາະ ມີເງິນເກັບນຳ ເພາະວ່າເວລາເປັນຫຍັງເປັນນີ້ ໃຫ້ ຝາກນຳເບົາລີເດ້ ເບົາລີບໍ່ໄດ້ໄປ ໄດ້ຝາກໃຫ້ເບົາບຸນ. ອໍ ຝາກ ແບບສົ່ງຕໍ່ເນາະ. ໂດຍ. ຄືວ່າກໍສົ່ງຕໍ່. ເອົາຫັ້ນແຫຼະ ເກັບໄວ້ດີໆ ເງິນຄຳກໍເດີ. ໂດຍ. ມື້ວ່າຊິປະໄປທົ່ວທີບນັ້ນ ມັນເຫ່ຍມານີ້ຍາກໄດ໋ເນາະ. ຄົນຍັງບໍ່ຄ່ອຍຢູ່ເຮືອນຢູ່ຊານຊ້ຳ. ໂດຍ. ໂອ້ ມັນກໍຕຶງແທ້ນີ້ ເບິ່ງກ່ອນ ບໍ່ຊຽງຊິມານັ່ງນີ້ກ່ອນຊະ. ນ້ອງຕີຈັບກ້ອງໃຫ້ພີ່ນ້ອງເອີຍ ນັ່ງຍໍ້ຫຼາຍກໍປວດ. ເອົາ ຂອບໃຈຫຼາຍໆເນາະ. ນ້ອງເພິ່ນມຶນຕີນພີ່ນ້ອງເອີຍ ນັ້ນແນ່ ບາບລາວ ນັ່ງບີບຊ້າຍບີບແຂ້ງບີບຂາຢູ່. ໂອ້ຍ ເນາະ ລຸກໄດ້ບໍ່ບັດນີ້? ມຶນເດ້ ມຶນ ມຶນຕີນ ມຶນຕີນເນາະ. ໂດຍ. ເອົາ ລອງລຸກເບິ່ງ. ຫາກະມາແຕ່ຫາໜໍ່ໄມ້ເນາະ. ໄປ ໃຫ້ນ້ອງເພິ່ນຫາບນ້ຳນະ ແລ້ວປ່ຽນເສື້ອຜ້າໜ້າແພພີ່ນ້ອງເອີຍ. ເນາະ ໂທລະສັບກະສັ່ນສັກດຶກໆຢູ່ພີ່ນ້ອງ ໜ້າຈໍກະຈັກເປັນບໍ່ຊ່າງ. ໂອ້ຍ ຈັກພີ່ນ້ອງມື້ໃດໂທລະສັບກະໄດ້. ໂອ້ ມື້ນີ້ຄືໜ້າກ້ຽງເນາະ ມື້ນີ້ເນາະ. ໃສ່ຄຣີມຫຍັງນີ້ຮະ? ໂອ້ ຄຣີມ ຄືໜ້າໃສແທ້. ຮະ? ຄຣີມຄືເກົ່ານີ້ລະ. ຄຣີມອັນເກົ່າບໍ່? ໂດຍ. ເຈົ້າເງີຍໜ້າຂຶ້ນມາເບິ່ງຢູ່. ເນາະ ລາວງາມໄດ໋ພີ່ນ້ອງເອີຍ ແຕ່ງໂຕນີ້. ໂອ້ ງາມ ເວລາຢູ່ເຮືອນກໍແຕ່ງ ເວລາໄປຫາໜໍ່ໄມ້ບໍ່ໄດ້ແຕ່ງ. ຢູ່ເຮືອນຢູ່ຊານນະ ພໍໄດ້ແຕ່ງໜ້າແຕ່ງຕາເນາະ. ໂດຍ. ໜ້າຕາຜິວພັນ ລາວເປັນຄົນຂາວເດ້ພີ່ນ້ອງເອີຍ ຜິວພັນຂາວ. ຄັນວ່າເຮົາມີເວລາໃຫ້ກັບຕົວເຮົາເອງ ອັນ ຄົນເຮົາມັນກະຊິດູດີເນາະ. ໂດຍ. ແຕ່ງໜ້າແຕ່ງຕາ ທາຄິ້ວທາຄາງທາໜວດໄປກະໂຢ ຕິແລ້ວພີ່ນ້ອງເອີຍເນາະ. ເຮັດວຽກແຕ່ວຽກແຕ່ງານແລ້ວກະເມື່ອຍແລ້ວເນາະ. ເອົາຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ຕອນນີ້ເຮົາເລື່ອງບ້ານເຮືອນຊານນຳຊ່ອງນີ້ ໂດຍ ຈັ່ງວ່າກັນ ຟັງເບິ່ງອີກມື້ອື່ນ ໂດຍ ເນາະ ເພາະວ່າມື້ນີ້ດຽວໄປເຊີງຊິລົງໄປບ້ານໜອງລັງຢູ່ພີ່ນ້ອງ ໂດຍ ຖາມທາງພໍ່ຊ່າງກ່ອນ. ຄັນວ່າຟ້າຝົນບໍ່ຕົກກໍແມ່ນວ່າຊິໃຫ້ທາງພໍ່ຊ່າງເພິ່ນມາເຄິ່ງເນາະ ໂດຍ ມາເຄິ່ງເຮືອນຊານລານຊ່ອງນີ້ແຫຼະພີ່ນ້ອງ ມາວັດມາເບິ່ງນຳກັນ ໂດຍ ແລ້ວກະໂຍກຍ້າຍໄປທາງບ້ານນ້ອງປັອບນຳແດ່ ທາງນັ້ນນຳ ໂດຍ ພີ່ນ້ອງເອີຍເນາະ. ມັນມີແຕ່ງານກຳລັງລໍຢູ່ ໂດຍ. ງານກຳລັງລໍຢູ່ພີ່ນ້ອງ ກະວ່າກັນຫັ້ນແຫຼະເນາະ ໂດຍ. ເອົາ ສະເລີ ມີແຕ່ວ່າປະມານນີ້ເນາະ ໂດຍ. ເອົາ ຫັ້ນແຫຼະເນາະ ເຮົາຂອບໃຈ ມັນຍັງວ່າ ທາງພໍ່ລຸງເນາະ ພໍ່ລຸງ ທາງພໍ່ລຸງໃຈດີກໍໄດ້ເນາະ ໂດຍ. ທາງ ໂດຍ ທາງຍັງບໍ່ ໂອ້ຍ ຊິຕິດອ່າງລະບັດນີ້. ພໍ່ລຸງ ໂດຍ ພໍ່ລຸງບໍ່ ໂດຍ ພໍ່ລຸງໃຈດີ ໂດຍ ຂອບໃຈເດີ ພໍ່ລຸງໃຈດີເດີ ຢູ່ຕ່າງໄທ ຕ່າງປະເທດ ຕ່າງປະເທດເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ຢ່າໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ທັງຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍສະບາຍ ແລະ ໃຈເດີ ຂໍໃຫ້ອ້າຍ ຂໍໃຫ້ ໃຫ້ລ່ຳໃຫ້ລວຍເດີ ຂໍໃຫ້ເທວະດາຮັກແພງຫຼາຍໆ ສາທຸ. ເອົາເນາະ ອ້າຍກໍຄືກັນເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍສະບາຍ ແລະ ໃຈເດີ ຂໍໃຫ້ອ້າຍມີຄົນເບິ່ງຄົນແຍງເດີ ຝາກນຳເດີ ຂໍໃຫ້ເບິ່ງຫຼາຍໆເດີ ສາທຸ. ເອົາແຫຼະເນາະ ຄັນວ່າອັນນັ້ນກະ ດຽວເຮົານີ້ແຫຼະ ຢາກຕິດຕາມເລື່ອງບ້ານເຮືອນຊານນາຊ່ອງຫັ້ນແຫຼະເນາະ ວ່າຕອນນີ້ກະຄືຮູ້ແຫຼະພີ່ນ້ອງ ຟ້າຝົນອາກາດເນາະ ເອົາເນາະ ສະບາຍດີ. ສະບາຍດີ. ໂອເຄ ເອົາເບິ່ງແດ່ທາງຫຼັງນະ ມັນມືດເບິດແລ້ວບາດນີ້ເນາະ ໂອເຄ ເອົາ ແລະ ດີໄພເລີຍເນາະ ຕົ້ມໜໍ່ໄມ້ ໂອ້ຍ ໄປຫັ້ນລະ ຈັ່ງວ່າກັນເດີ ແລະພີ່ນ້ອງ ມັນຟ້າຝົນຕົກ ເຮັດຫຍັງກະຍາກ ໂອ້ຍ ໄປ ບາດນີ້ເນາະ ກະຊິໄດ້ຫວນຕ່າວລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ ມາແຈ້ງພີ່ແຈ້ງນ້ອງ FC ເຮົາຮັບຮູ້ນຳກັນນີ້ແຫຼະພີ່ນ້ອງເນາະ ເຂດຂອງທາງແມ່ນ້ອງເອິງ ສຳລັບທາງບ້ານເຮືອນຊານລານຊ່ອງທີ່ກຳລັງຈະເກີດຂຶ້ນນີ້ກະນີ້ແຫຼະພີ່ນ້ອງເນາະ ເພາະວ່າຟ້າຝົນມັນຕົກຕະຫຼອດພີ່ນ້ອງເອີຍເນາະ. ເອົາ ມີຫຍັງເພີ່ມເຕີມຈັ່ງໃດກໍມາແຈ້ງມາຄຸຍມາວ່ານຳກັນເນາະ ອັນນີ້ກະຊື້ຢາມາໃຫ້ລາວເນາະ ທາງພໍ່ລຸງຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເອົາ ຂອບມຸກຂອບໃຈທາງພໍ່ລຸງນຳຫຼາຍໆເດີເນາະ ທີ່ເປັນຫ່ວງເປັນໃຍ ແລ້ວກະກົດຕິດຕາມ ກົດໄລ ກົດແຊ ເບິ່ງຄລິບໃນຊ່ອງລູກເນາະ. ຈັ່ງໃດກໍຂໍໃຫ້ທາງພໍ່ລຸງຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລານາໄມໂລກໄພໄຂ້ເຈັບເດີເນາະ ບໍ່ວ່າຊິທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງ ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເດີເນາະ. ເອົາ ເອົາລະພີ່ນ້ອງເນາະ ດຽວຈັ່ງມີຫຍັງກໍມາວ່າມາຄຸຍນຳກັນເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.